ທາງແມ່ລາວວ່າລາວຊິມາຫາໄດ໋ມື້ອື່ນ. ດີໃຈບໍ່? ຮະ? ຊິເອົາຫຍັງຕ້ອນຮັບລາວ? ເອົ້າ ລອງເວົ້າເບິ່ງດູ. ຫຶ? ຂົ້ວແມງຕັກແຕນບໍ່? ອາຫານປ່າເດ້ ແມ່ລາວຊິມັກກິນຢູ່ ຂົ້ວແມງຕັກແຕນ ແລ້ວກະແກງເຫັດປວກ ເອົາອາຫານພື້ນບ້ານເຮົາແຫຼະຕ້ອນຮັບ. ພໍດີວ່າບ່າວແອນນາຊິເດີນທາງໄປມຸກດາຫານມື້ອື່ນນະ. ທາງແມ່ລາວກໍເລີຍວ່າ ຖ້າບ່າວແອນຊິເດີນທາງໄປມຸກດາຫານແຫຼະ ຖ້າວ່າລາວບໍ່ຕິດທຸລະ ຫຼືວ່າທາງສາມີລາວໃຫ້ມາ ລາວກໍຊິມາພ້ອມບ່າວແອນຫັ້ນນະ. ເພາະວ່າລາວກໍບໍ່ຮູ້ວ່າທາງແມ່ລາວເຄີຍຂ້າມມາຝັ່ງລາວບໍ່ຫັ້ນນະ. ລາວກໍເລີຍວ່າຈະນັ່ງລົດທົວມາພ້ອມກັນເລີຍ. ນ້ອງໂອຊິນອນຫຼັບບໍ່ບັດນີ້? ຮູ້ຂ່າວວ່າແມ່ຊິມາ ລາວກໍໄດ້ເວົ້າບໍ່ ຫຼືຍັງບໍ່ໄດ້ເວົ້າ? ສະແດງວ່າເປັນຂ່າວດີຕົວນີ້ເນາະ. ດີຫຼືບໍ່ດີ? ດີ. ໄປເດີ. ຢ່າໄປຖິ້ມແຈນັ້ນອີກໄດ໋ ມັນບໍ່ແລ້ວໄດ໋ ຢ່າໄປຖິ້ມແຈນັ້ນອີກ. ຕ້ອງເກັບໄວ້ໃຫ້ມັນຄັກໆ. ບໍ່ມີບໍ່ກະສອບ? ຮະ? ແບບບໍ່ຢາກໃຫ້ມັນມາລຸງຕຸງຕິ່ງ ມາລຸງມາລັງ ອີລຸງຕຸງນັງແຖວນີ້ຫັ້ນນະ. ເກັບເບິດນີ້ນະ ນີ້ ວ້າ ເຕັມພື້ນຄັນໄດນີ້ ເກັບເລີຍ. ມື້ນີ້ບໍ່ແມ່ນຊ່າງເດີພີ່ນ້ອງເອີຍ ໃຫ້ເພິ່ນທຳຄວາມສະອາດ. ຈັກໜ່ອຍນ້ອງໂອວ່າ ໂອ້ ຊ່າງແທ້ ເພິ່ນວ່າ ວ່າຢູ່ບໍ່ນ້ອງໂອ? ເກັບເບິດ ບັດເຕີມເງິນນະ ມັນຂາວຢູ່ເດ້ນະ. ແບບວ່າຢາກໃຫ້ມັນສະອາດຫັ້ນນະ ສົມກັບທີ່ເພິ່ນສ້າງບ້ານໃຫ້ເຮົາງາມໆ ເຮົາກໍຕ້ອງ ໂອ້ ດູແລເອົາ. ເອົາ ພີ່ນ້ອງເອີຍ ຕອນນີ້ກະຍັງຢູ່ບ້ານນ້ອງໂອເພິ່ນອີກຄືເກົ່າເດີພີ່ນ້ອງເອີຍ. ກະຖືວ່າມື້ນີ້ນະ ຊ່າງເພິ່ນບໍ່ໄດ້ມາແລ້ວເດີພີ່ນ້ອງ. ກະຖືວ່າການງານກະເສັດສິ້ນຫັ້ນນະ ເພິ່ນກະເລີຍບໍ່ໄດ້ມາ. ກະມີແຕ່ວ່າເຫັນທາງແມ່ຮັກນ້ອງໂອວ່າຢາກໃຫ້ເພິ່ນມາແກ້ໄຂນີ້ແຫຼະ ປະຕູເລັກໆນ້ອຍໆ ບ່ອນຮູກະຕ່າຍນີ້ແຫຼະ ເພິ່ນວ່າມັນບໍ່ຄ່ອຍສະໜິດກັນ ມັນລັອກບໍ່ຢາກໄດ້ຫັ້ນແຫຼະເນາະ. ກະພໍດີວ່າຫຼັງຈາກທີ່ບ່າວແອນແຈ້ງຂ່າວວ່າຈະໄດ້ເດີນທາງໄປຈັງຫວັດມຸກດາຫານມື້ອື່ນເນາະ ກະພໍດີວ່າທາງແມ່ຮັກນ້ອງໂອ ທາງແມ່ລາວກະວ່າຈະເດີນທາງມາຫານ້ອງໂອມື້ອື່ນເນາະ. ຫຼັງຈາກທີ່ບ່າວແອນໄປຈັງຫວັດມຸກດາຫານແລ້ວ ທີນີ້ຖ້າວ່າແມ່ເພິ່ນບໍ່ຕິດທຸລະຫັ້ນນະ ເພິ່ນກະຈະໄດ້ເດີນທາງມາພ້ອມໆກັນກັບບ່າວແອນຫັ້ນແຫຼະເນາະ. ກະນີ້ແຫຼະ ບ່າວແອນກະຈະໃຫ້ນ້ອງໂອອະນາໄມໄດ໋ ຖ້າວ່າແມ່ລາວຊິມາອີ່ຫຼີເນາະ ມາເບິ່ງບ້ານລູກຊາຍພັດ ໂອ້ ຮົກລູກລັງໄປຊິບໍ່ໄດ້ໄດ໋ ຕ້ອງໃຫ້ນ້ອງໂອເຄຍພື້ນທີ່ໄດ໋ມື້ນີ້. ແມ່ລາວມາເບິ່ງວ່າ ໂອ້ ລູກດຸຂະຫຍັນນີ້ກະໂອເຄໄດ໋ຫັ້ນນະ ມາເບິ່ງບາດຊິຍັງບໍ່ຜ່ານໄດ໋. ແມ່ລາວວ່າ ໂອ້ ນ້ອງໂອນີ້ບໍ່ທຳຄວາມສະອາດບໍ່ໄດ້ຫັ້ນນະ. ກັບອີກຢ່າງປູນທີ່ເຫຼືອຫັ້ນ ທາງແມ່ລາວວ່າຢາກໃຫ້ຊ່າງມາເທໂຕນີ້ ມັນບໍ່ຄ່ອຍງາມ. ທາງແມ່ລາວວ່າເທໜ້າປະຕູໃຫ້ມັນສະຫຼົບກັນ ໃຫ້ມັນເຈີດໆ ແບບງາມໆຫັ້ນນະ ເວົ້າງ່າຍໆກະໄດ້. ລາວເບິ່ງມັນບໍ່ຄ່ອຍງາມປານໃດ ກໍເລີຍວ່າຊິໃຫ້ຊ່າງມາແກ້ໄຂອີກເລັກໆນ້ອຍໆເນາະ. ນີ້ແຫຼະ ເມື່ອກີ້ນີ້ກໍເອົາຕົ້ນມະລະກໍໃຫ້ທາງນ້ອງໂອ ຫຼືວ່າຕົ້ນໝາກຫຸ່ງເນາະ. ທາງສາວເທືອງກໍເຮັດຫຍັງເດ້ບາດນີ້ ພຸ້ນນະ ເມນູແກງໜໍ່ໄມ້ອີກແລ້ວ. ອໍ ຢາດີກະເພາະອີກແລ້ວ. ຫຼາຍໆຄົນກໍວ່າ ໂອ້ ຢາກເຫັນສາວເທືອງເດ້ ເພິ່ນວ່າຫັ້ນນະ ພີ່ນ້ອງເອີຍ. ກະນີ້ແຫຼະ ຖ້າວ່າມີການມີງານ ບ່າວແອນຖ່າຍເພິ່ນໃຫ້ເບິ່ງຢູ່ແລ້ວຫັ້ນນະ. ຖ້າວ່າເຮົານັ່ງຖາມກັນ ກະຄືບ່າວແອນເວົ້າຫັ້ນນະ ຈັກຊິຖາມຫຍັງ ພີ່ນ້ອງເອີຍເນາະ. ເຂົາເຈົ້າກໍ ສາວເທືອງກິນເຂົ້າກັບຫຍັງມື້ນີ້ ບໍ່ໄດ້ໄປລົກກ້າບໍ່ ກະເບິດເທົ່ານັ້ນແຫຼະ. ມັນບໍ່ໄດ້ມີເລື່ອງລາວໃຫ້ຖາມຫັ້ນນະ. ກໍຄືວ່າ ປ້າໂອລິກໍຄືວ່າສັ່ງເບິດແຫຼະໄມ້ຫັ້ນນະ ພວກເປັນເຄື່ອງໄມ້. ເຈົ້າກໍເບິ່ງບໍ່ຄລິບເພິ່ນ? ເບິ່ງຢູ່. ເພິ່ນວ່າຈັ່ງໃດນະ? ລອງອະທິບາຍໃຫ້ຟັງດູນະ. ເພິ່ນວ່າຈັ່ງໃດ ຄັນວ່າເບິ່ງນະ? ເບິ່ງຄລິບເພິ່ນກໍເບິ່ງກໍແບບເບິ່ງບໍ່ໄດ້ຈົບນະ. ເບິ່ງເຮົາພໍແຕ່ເຫັນແລ້ວເຮົາເຂົ້າໄປແບບໜ້ອຍໜຶ່ງແລ້ວເຮົາກໍອອກໄປທາງໃໝ່. ເພາະວ່າເຫັນ FC ຄອມເມັນຫຼາຍຫັ້ນນະ ວ່າບໍ່ໄດ້ຊ່ອຍເຫຼືອບ້ານສາວເທືອງແລ້ວບໍ່ຫັ້ນນະ. ບາງຄລິບກໍເບິ່ງຈົບ ບາງຄລິບກໍແບບບໍ່ໄດ້ຈົບຫັ້ນນະ ເພາະວ່າຄັນເບິ່ງບັດຈັກໜ້ອຍບັດໄປຫັ້ນໄປນີ້ອີກແລ້ວ ບໍ່ມີເວລາເນາະ. ແມ່ນ ເຫັນ FC ເຫັນຊຸມບ່າວໂອລິໄປຊ່ວຍບ່າວຄຳຫຼ້າລູກໜຶ່ງຫັ້ນແຫຼະ ເພິ່ນກໍເລີຍຖາມວ່າ ອ້າວ ບ້ານສາວເທືອງຜູ້ວ່າຈະສ້າງກ່ອນແລ້ວບໍ່ໄດ້ສ້າງບໍ່ຫັ້ນນະ. ເພິ່ນກໍຍັງຊິສ້າງຄືເກົ່າຫັ້ນນະ ພີ່ນ້ອງເອີຍ. ເພິ່ນຍັງບໍ່ທັນເຖິງເວລາ. ຄົນຊິໄດ້ເຮືອນງາມມັນຕ້ອງໃຊ້ເວລາແບບນານໆ ດົນໆ. ວຽກທາງໃໝ່ໄປກໍໄປກ່ອນ. ແມ່ນໆ ຖືວ່າແກງໜໍ່ໄມ້ເນາະ ລາວແກງແຊບເດ້ພີ່ນ້ອງເອີຍ ເທື່ອນີ້ຍອມຮັບວ່າລາວແກງແຊບ ແຕ່ເສຍທີຢ່າງໜຶ່ງ ຢາກເຜັດ. ມັກກິນເຜັດ. ສຳລັບບ່າວແອນຄົນທີ່ກິນເຜັດບໍ່ໄດ້ ຖືວ່າເຜັດໄດ໋. ບ່າວແອນມາດຸໆນີ້ ຈັກໜ້ອຍກໍລືມກິນເຜັດ. ບໍ່ໄດ໋ ບໍ່ໄດ້ກິນຄືເກົ່າໄດ໋. ຢູ່ເຮືອນນີ້ເມຍບ່າວແອນແກງນັ້ນແກງນີ້ໃສ່ຢູ່ເມັດໜຶ່ງ ສອງເມັດ. ປາດ ບໍ່ແມ່ນແກງໜໍ່ໄມ້ນະ ຕົ້ມຈື ດ. ຊື້ໝາກເຜັດນີ້ 10 20 ພັນນີ້ກິນຈົນລືມວ່າຊື້ຍາມໃດ. ອັນນີ້ນະ 10 ພັນນີ້ ສອງມື້ ສາມມື້ເທົ່ານັ້ນ. ແມ່ນແລ້ວ ເຮົາຖ້າວ່າເຮັດເມນູແບບປະເພດພວກແກງແຮ່ງເປືອງເດ້. ບ່າວແອນມັກກິນລົດຈືດໆເດ້ ແບບຈືດໆ ແບບຄ້າຍໆບໍ່ມີຊີວິດຊີວານີ້ແຫຼະ ກິນກໍບໍ່ແຊບໄດ໋ ໃນລີ້ນກໍໄດ້ ເຮົາ ກິນຈືດບັດ ບໍ່ມີເຫື່ອມີແຮງໄດ້ບໍ່? ມັນບໍ່ຄັກໃນລີ້ນເຮົາ ມັນຍາກໃນກະເພາະນີ້ແຫຼະ ຄັນເວົ້າງ່າຍໆກໍໄດ້. ນີ້ແຫຼະພີ່ນ້ອງເອີຍ ຕົ້ນໝາກຫຸ່ງກໍຖືວ່າຫົດນ້ຳ ມັນຕິດງ່າຍຢູ່ ຕົ້ນນ້ອຍໆ ແບບຊີ້ນະ. ຢ່າໃຫ້ນ້ອງໂອເອົາເກັບຫີນໄປຖິ້ມບ່ອນໃດບ່ອນໜຶ່ງໄດ໋ ບາດນີ້ໄດ໋. ນີ້ ອີຫຍັງກອງຢູ່ເພັງອັນນີ້ ກວາດບາດນີ້. ເຈົ້າຂອງເຮືອນນັ່ງຢູ່ໃນນີ້ແຫຼະ ແມ່ຮັກເພິ່ນຊິມາເດ້ ແມ່ຮັກເພິ່ນຊິມາມື້ອື່ນ. ນີ້ແຫຼະ ຢ່າໃຫ້ເກັບໄດ໋ ບາດນີ້ໄດ໋ ບໍ່ໄດ້ໄດ໋ ອັນນີ້ບໍ່ຊິ. ເອົ້າ ດຽວຢູ່ມາຖາມນ້ອງໂອກ່ອນ ນ້ອງໂອຮູ້ແລ້ວບໍ່ ຫຼືວ່າບ່າວແອນຮູ້ກ່ອນ? ເອົ້າ ສະບາຍດີນ້ອງໂອ. ຮູ້ແລ້ວບໍ່? ຫຼືວ່າຈັ່ງໃດ? ທາງແມ່ລາວວ່າລາວຊິມາຫາໄດ໋ມື້ອື່ນ ດີໃຈບໍ່? ຮະ ຊິເອົາຫຍັງຕ້ອນຮັບລາວ? ເອົ້າ ລອງເວົ້າເບິ່ງດູ. ຫຶ ຂົ້ວແມງຕັກແຕນບໍ່? ອາຫານປ່າເດ້ ແມ່ລາວຊິມັກກິນຢູ່ ຂົ້ວແມງຕັກແຕນ ແລ້ວກະແກງເຫັດປວກ ເອົາອາຫານພື້ນບ້ານເຮົາແຫຼະຕ້ອນຮັບ. ໂອ້ ໄດ້ຍິນຂ່າວເຫັດປວກອອກໄດ໋ ເຫັດເຜາະບໍ່ ສິ່ງທີ່ແມ່ລາວບໍ່ຄ່ອຍໄດ້ກິນ ເວົ້າງ່າຍກໍໄດ້ ຫຼືວ່າລາວແຮ່ງໄດ້ກິນກວ່າເຮົາ ຍັງບໍ່ຈັກເນາະ. ພໍດີວ່າບ່າວແອນນາຊິເດີນທາງໄປມຸກດາຫານມື້ອື່ນນະ. ທາງແມ່ລາວກໍເລີຍວ່າ ຖ້າບ່າວແອນຊິເດີນທາງໄປມຸກດາຫານແຫຼະ ຖ້າວ່າລາວບໍ່ຕິດທຸລະ ຫຼືວ່າທາງສາມີລາວໃຫ້ມາ ລາວກໍຊິມາພ້ອມບ່າວແອນຫັ້ນນະ. ເພາະວ່າລາວກໍບໍ່ຮູ້ວ່າທາງແມ່ລາວເຄີຍຂ້າມມາຝັ່ງລາວບໍ່ຫັ້ນນະ ລາວກໍເລີຍວ່າຈະນັ່ງລົດທົວມາພ້ອມກັນເລີຍ. ນ້ອງໂອຊິນອນຫຼັບບໍ່ບັດນີ້? ຮູ້ຂ່າວວ່າແມ່ຊິມາ ລາວກໍໄດ້ເວົ້າບໍ່ ຫຼືຍັງບໍ່ໄດ້ເວົ້າ? ສະແດງວ່າເປັນຂ່າວດີຕົວນີ້ເນາະ. ດີຫຼືບໍ່ດີ? ດີ. ໂອ້ ແມ່ຮັກຊິມາພີ່ນ້ອງເອີຍ. ຄັນແມ່ຮັກຊິມາຕ້ອງເຮັດອັນໃດ? ຕ້ອງຮັກສາ ທຳຄວາມສະອາດໄດ໋ ອະນາໄມໄດ໋ບາດນີ້. ລາວມາເຫັນມັນຊິບໍ່ຜ່ານໄດ໋ ກະໂປະກະປ໋ອງມີຫຍັງເສດ ອິດບລັອກອີຫຍັງເກັບໄປຖິ້ມພຸ້ນ ຢູ່ຄ້ອຍເບິດ. ຫີນມີຫຍັງສິ່ງໃດທີ່ມັນບໍ່ພຽງ ເຮົາກໍປັບໜ້າດິນໄດ້ມື້ນີ້. ໄປໆ ເກັບໄວ້ໄດ້ບາດນີ້. ໄປລຸກບາດນີ້ ພີ້ແຫຼະພີ້ ພີ້ແຫຼະພີ້ ເກັບໄດ້ບາດນີ້. ນີ້ ອັນນີ້ກໍເກັບເບິດໄດ້ບາດນີ້. ຢ່າງນີ້ນ້ອງໂອຕ້ອງຫາເມນູແຊບໆ ມາຕ້ອນຮັບແມ່ລາວ. ເອົາ ພັບໄວ້ ພັບໄວ້ ຫາກະສອບມາພັບໄວ້ເດີ. ຢ່າໄປຖິ້ມແຈນັ້ນອີກໄດ໋ ມັນບໍ່ແລ້ວໄດ໋ ຢ່າໄປຖິ້ມແຈນັ້ນອີກ. ຕ້ອງເກັບໄວ້ໃຫ້ມັນຄັກໆ. ບໍ່ມີບໍ່ກະສອບ? ຮະ? ແບບບໍ່ຢາກໃຫ້ມັນມາລຸງຕຸງຕິ່ງ ມາລຸງມາລັງ ອີລຸງຕຸງນັງແຖວນີ້ຫັ້ນນະ. ມັດໃຫ້ມັນເປັນລະອຽດນະນ້ອງໂອ ມັດໃຫ້ມັນແໜ້ນໆ. ຄືຟືນເຮົານີ້ກໍຕ້ອງເອົາ ອົາໄວ້ເປັນລະອຽດຫັ້ນແຫຼະ. ແມ່ລາວມາເບິ່ງນີ້ບໍ່ຜ່ານໄດ໋ ລາວວ່າແນວນີ້ນະ. ກໍແມ່ນຢູ່ວ່າເຮົາເອົາໄວ້ເຮັດແນວດັງ ເພາະວ່າພໍ່ແມ່ພີ່ນ້ອງ FC ຄົນທຸກຄົນກໍມັກຄວາມສະອາດນັ້ນແຫຼະ ກໍຕ້ອງເກັບໄວ້. ຄືວ່າເຫັນລວດນະ ເຫັນລວດນີ້ເດ້ ເຫັນເດ້ ເອົາລວດຮັດນະ ຢຽບເຂົ້າໃຫ້ມັນນ້ອຍໆໂລດ. ຖືວ່າເປັນຂ່າວດີໄດ໋ນີ້. ເອົານີ້ ນີ້ ນີ້ ບໍ່ແມ່ນລາວຊິມາຊື້ລົດຈັກໃຫ້ບໍ່ຈັກ ຮະ? ຖ້າລາວຊື້ລົດຈັກໃຫ້ກໍຈະເອົາບໍ່ ຫຼືວ່າບໍ່ເອົາ? ມັດອີກ ມັນຍັງໃຫຍ່ຢູ່ເດ້ນະ. ງ່ຽງໄວ້ກ່ອນ ໄປອະນາໄມຕົວອື່ນກ່ອນໃຫ້ມັນແຫ້ງນະ. ງ່ຽງໄວ້ ງ່ຽງໄວ້ຫັ້ນແຫຼະ ບັດແລ້ວຈັ່ງຮຸບເຂົ້າ. ນີ້ເປັນພວກຖົງຢາງອີ່ຫຍັງນີ້ ເກັບເບິດມື້ນີ້ນະ. ເກັບໄປຈຸດໃດຈຸດໜຶ່ງ ຫຼືວ່າຊິຈູດຢູ່ນອກບໍ່ກໍຈູດຫັ້ນນະ. ຄັນວ່າຊິຈູດຢູ່ດິນເພິ່ນ ເພິ່ນໃຫ້ຈູດບໍ່? ຈັກເດ້. ເກັບເບິດນີ້ກະໂພະໄມ້ນີ້ ນ້ອງໂອ ຕີນລົດອີ່ຫຍັງນີ້ ເກັບອອກເບິດ. ຫັ້ນເດ້ ຮະ ຊອງກາຟົງກາເຟທາງໜ້າຫັ້ນນະ ຮະ ຫັ້ນນະ ຮະ ໂອ້ໂຫ ອັນນັ້ນແຫຼະ ຮະ ເກັບເບິດ ອຸ້ມລູກອຸ້ມເຕົ້ານະ. ທຳຄວາມສະອາດໄດ້ມື້ນີ້ ໄມ້ ເສດໄມ້ອີ່ຫຍັງນີ້ ບໍ່ຕ້ອງໃຫ້ມັນມີແຖມນີ້. ຢາງລົດ ຢາງຕ່າງໆນີ້ຕ້ອງຈູດຫັ້ນນະ. ຄັນຖິ້ມອອກໄປເດີ່ນ ເພິ່ນກໍຕ້ອງເກັບຈູດໄດ໋. ເພິ່ນມາອາລີໂອ ເຫັນແບບນີ້ບໍ່ໄດ້ໄດ໋. ລາວຊິວ່າຈັ່ງໃດ? ສົມມຸດແມ່ມາໂລດ ຍັງບໍ່ທັນທຳຄວາມສະອາດເດ້. ສົມມຸດລາວມາແບບເຊີໄພຣສ໌ເດ້ນ້ອງໂອ. ນີ້ກ້ອນຂີ້ຫີນອີ່ຫຍັງນີ້ ມີແຕ່ວ່າຕົວໃດທີ່ມັນໃຫຍ່ແລ້ວ ເຮົາເອົາລົງໄປໄວ້ແຈພຸ້ນ ພຸ້ນ. ຍົກຕົວຢ່າງໄປຊີ້ແຫຼະ ສິ່ງໃດທີ່ເຮົາບໍ່ໄດ້ໃຊ້ນ້ອງໂອ ມີແຕ່ວ່າເຮົາເອົາລົງໄປຖິ້ມຢູ່ແຈ ໂຕທີ່ມັນຕ່ຳໆ. ນີ້ແຫຼະ ປະເພດກ້ອນອິດບລັອກ ເສດອິດບລັອກນີ້ແຫຼະນີ້ ມີແຕ່ວ່າເຮົາກວາດເລີຍບາດນີ້. ເກັບ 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 ໂອ້ ເກັບເບິດນີ້ນະ ນີ້ ວ້າ ເຕັມພື້ນຄັນໄດນີ້ ເກັບເລີຍ. ມື້ນີ້ບໍ່ແມ່ນສັ່ງເດີພີ່ນ້ອງເອີຍ ໃຫ້ເພິ່ນທຳຄວາມສະອາດ. ຈັກໜ້ອຍນ້ອງໂອວ່າ ໂອ້ ສັ່ງແທ້ ເພິ່ນວ່າ ວ່າຢູ່ບໍ່ນ້ອງໂອ? ເກັບເບິດ ບັດເຕີມເງິນນະ ມັນຂາວຢູ່ເດ້ນະ ແບບວ່າຢາກໃຫ້ມັນສະອາດຫັ້ນນະ ສົມກັບທີ່ເພິ່ນສ້າງບ້ານໃຫ້ເຮົາງາມໆ ເຮົາກໍຕ້ອງ ໂອ້ ດູແລເອົາ. ເຮັດແນວໃດໃຫ້ເພິ່ນຮັກ ເພິ່ນກໍຮັກໄດ໋ ເຮັດແນວໃດໃຫ້ເພິ່ນຊັງ ເພິ່ນກໍຊັງເດ້ ຄົນເຮົາພີ່ນ້ອງເອີຍ. ເຮົາຕ້ອງທຳຄວາມສະອາດດີໆ ຮັກສາໄວ້ໃຫ້ມັນສະອາດສະອ້ານ. ນີ້ສາຍອີ່ຫຍັງຕ່າງໆນີ້ເກັບເບິດໂລດ. ໂອ້ ລົງຢາງຂາວຢູ່. ເອົາໄປຂາຍບັດນີ້ ຮ້ານທາງຫຼັງ ທາງຫຼັງນະ ໂຊນທາງຫຼັງນະ. ເບິດແລ້ວບໍ່? ອ້າວ ມູນມັງຂອງໃຜນີ້? ຂອງຍາເຊກໍເກັບໄປ. ຊົງກາເຟເນາະ ນະ ທາງຫຼັງນະ ເກັບເອົາເບິດ ມັນບໍ່ຄ່ອຍງາມ. ຕ້ອງປາກະປອກ ປາກະປ໋ອງນີ້ ເກັບເອົານ້ອງໂອ. ອັນນີ້ບໍ່ແມ່ນອ້າຍບອກໄດ໋ ອ້າຍຫວັງດີໄດ໋ນີ້ ຮັກສາທຳຄວາມສະອາດໄວ້. ເພິ່ນຊ່ວຍເຮົາບໍ່ແມ່ນຊິເບິດເງິນໜ້ອຍໆໄດ໋ນີ້. ເພິ່ນກໍຖືວ່າ ໂອ້ ເພື່ອເພິ່ນຊິໄດ້ເງິນແຕ່ລະກີບແຕ່ລະບາດ ຜູ້ຫຼັກຜູ້ໃຫຍ່ກໍພີ່ນ້ອງເອີຍ ເຮັດການເຮັດງານ ຍ້ອນວ່າສົງສານ ເພິ່ນຈຶ່ງຢາກໃຫ້ເຮົາໄດ້. ນີ້ເລີຍ ແລະເສດໄມ້ພວກນີ້ເດ້ ເຮົາເຮັດຈັ່ງໃດນີ້? ນີ້ກ້ອນອິດບລັອກນີ້ ມີແຕ່ວ່າໄປຖົມ ເອົາໄປຖິ້ມທາງມັນຄ້ອຍພຸ້ນ ແລ້ວເອົາດິນຖົມໄວ້ບາດນີ້. ນີ້ ພວກນີ້ແຫຼະເສດບລັອກນີ້. ຖິ້ມຢູ່ພຸ້ນແຫຼະ ບ່ອນມັນຄ່ອຍໆພຸ້ນແຫຼະ. ຖິ້ມໃຫ້ມັນເປັນ ລະອຽດ ໃຫ້ມັນຢູ່ຕົງໆກັນ. ນີ້ ເສດໄມ້ນີ້ ເອົາໄປເລີຍ ກ້ອນຫີນໃຫຍ່ໆ ໃຫຍ່ໆ ນີ້. ເອົາໄປເບິດນ້ອງໂອ ຕາມພື້ນເຮືອນເຈົ້ານີ້ແຫຼະ. ສະອາດກະໃຜສະອາດ ບ້ານເຈົ້າສະອາດ ທຸກສິ່ງທຸກຢ່າງຄືບ້ານເຈົ້າ. ຈັກເພິ່ນເອົາອັດຫຍັງອັນນີ້ນີ້. ເກັບໃຫ້ເບິດໄດ໋ ໃຫ້ມັນສະອາດໄດ໋ ໃຫ້ມັນແລ້ວໄດ໋ ເຮັດງານຕ້ອງເຮັດໃຫ້ມັນແລ້ວ. ຊັ້ນລະເພິ່ນບໍ່ໄດ້ຈ່າຍເງິນໄດ໋. ບໍ່ແມ່ນກ້ອນຄຳບໍ່ຈັກນະ ກ້ອນຄຳນະລວຍໄດ໋ນະ. ແບ່ງໄປໄດ້ ແບ່ງໃຫ້ຊາວເທືອງ ແບບໂປ້ມືໜຶ່ງນີ້ກໍ ໂອ້ຍ ໄດ້ຫຼາຍໝື່ນນະ ໂປ້ມືໜຶ່ງກໍໄດ້ ເກືອບໆແສນພຸ້ນບໍ່ຈັກ ຊະໂປ້ມືກໍໄດ້. ລວຍຜູ້ດຽວກໍພໍແລ້ວ. ເຈົ້າຊິເກັບ ເຈົ້າຊິປັດຂ້ອຍບໍ່ເນາະ? ໄມ້ນະ ເສດໄມ້ນີ້ນະ ໄມ້ແຫຼມໆນະ. ເກັບໄປເບິດ ໄປຖິ້ມທາງຫຼັງໂລດ ເສດໄມ້ນະ ຄັນວ່າເກັບແລ້ວກໍໄດ້ ເກັບໄປເບິດນີ້ນ້ອງໂອ. ພອຍກໍມີ ໃນໃສອັນນະຮະ ຄາດກວາດຫັ້ນນະນ້ອງໂອ ມາກວາດອັນນີ້ ບໍ່ ອັນນີ້ ໃນກວາດໄມ້ເດ້ນີ້ ເອົາມາກວາດນີ້ລົງໄປພຸ້ນ ໃຫ້ມັນສະອາດ. ເອົາ ນີ້ເດ້ ແຖວແຈພຸ້ນ ເກັບໄປເບິດເລີຍ ໄປຖິ້ມໄວ້ທາງຫຼັງພຸ້ນແຫຼະ ບ່ອນເຮົາດັງໄຟພຸ້ນແຫຼະ. ກວດເທນເນີນີ້ ເອົາໄປຖິ້ມທາງໃດກໍຖິ້ມໃສ່ຂະຫຍະໄວ້ພຸ້ນແຫຼະ. ໜ້າກ່ອນອັນນັ້ນມັນລົກຄົກເຄັກ ຢາກໃຫ້ເອົາໄປຖິ້ມພຸ້ນເບິດ ທາງໜ້າບ້ານເຈົ້າພຸ້ນ. ເຮົາຍັງຊິເອົາແນວມາເຕັງນີ້ເດ້. ຫີນຫັ້ນບໍ່? ເອົາມາເຕັງນີ້. ອັນນັ້ນເອົານະ ແປໆພຸ້ນມາກວາດ ເອົາໄມ້ແປໆທີ່ຕັ້ງນີ້ກໍເອົາໄປໄວ້ດ້ານຫຼັງເບິດຊະ. ນີ້ ມີຫຍັງເສດເຫຼັກຫຍັງນີ້ທີ່ມັນ ເພິ່ນບໍ່ໃຊ້ງານແລ້ວ ເອົາໄປໄວ້ທີ່ບ່ອນມັນດີໆໂລດ. ອະນາໄມໄດ໋ມື້ນີ້ ມື້ອະນາໄມໄດ໋ມື້ນີ້ນະ. ຫ້ອງນ້ຳຫ້ອງໃນຄືກັນ. ສົມມຸດວ່າແມ່ລາວມານີ້ ອະນາໄມບໍ່ໄດ້ທັນໄດ໋ນີ້. ມີຫຍັງທີ່ມັນເປິເປື້ອນ ພຸ້ນ ອະນາໄມຜູ້ກ່ອນເດີນພຸ້ນ. ອ້າຍຢາກໃຫ້ກວາດເຂົ້າແຈນີ້ ອັນກະຫຼອກກະແຂກນີ້ ກວາດເຂົ້າແຈເບິດ. ນີ້ແຫຼະ ມັນເບິ່ງຍັງບໍ່ຄ່ອຍງາມປານໃດຫັ້ນນະ. ພຸ້ນ ກວາດເຂົ້າແຈຮົ້ວພຸ້ນ ມັນແຈຄັນໄດໄດ໋. ພຸ້ນ ອັນນັ້ນ ອັນແປໆ ຮະ ມັນຈະກວາດງ່າຍ. ອັນເພິ່ນກວາດປູນຮະ ນັ້ນລະ ໂຕນັ້ນລະ ນັ້ນລະ ປະທາຍກວາດຫັ້ນແຫຼະ. ເພິ່ນຖິ້ມແລ້ວບໍ່ແມັດອັນນີ້ນະ? ກວາດເຂົ້າໄປຮົ້ວເລີຍ ອັນເດ ແມ່ນ ອັນນີ້ແຫຼະ ຄືກົມຫຸ່ງເຮົາໄດ໋ນະ ນີ້ເດ. ກວາດໄປໂລດ ນີ້ ກວາດເຂົ້າແຈເລີຍ. ຄັນວ່າຍັງຊິຖົມແຈມັນກໍໄດ້. ປາດເຂົ້າ. ກ້ຽງລະບໍ່? ເບິ່ງເອົາ ບໍ່ແມ່ນສັ່ງນະພີ່ນ້ອງ ອັນນີ້ບອກໃຫ້ນ້ອງເພິ່ນອະນາໄມຊື່ໆ. ຈັ່ງໃດ FC ວ່າ ໂອ້ ບ່າວແອນຄືໃຊ້ງານນ້ອງແທ້ ເພິ່ນຕື່ນເຕັ້ນ ແມ່ຮັກຊິມາ ຕື່ນເຕັ້ນຫຼືເຕັ້ນຕື່ນກໍຍັງບໍ່ຮູ້ຕອນນີ້. ຖ້າລາວບໍ່ມີຜິດພາດທາງເທັກນິກ. ຄືວ່າໃຫ້ນ້ອງໂອລາວອະນາໄມເບິດນີ້ ຕາມນີ້ພີ່ນ້ອງເອີຍ ແບບວ່າຢາກໃຫ້ມັນສະອາດສະອ້ານຫັ້ນແຫຼ້ວ ສົມກັບບ້ານຫຼັງງາມໆເນາະ. ອັນນີ້ບ້ານບັກງາມ ປັດຈຸບັນເປິເປື້ອນບໍ່ໄດ້ ຕ້ອງບອກເພິ່ນເນາະ ພີ່ນ້ອງເນາະ. ເຮົາກະຫວັງດີນຳນ້ອງໆນີ້ແຫຼະ ເພິ່ນໄດ້ກະດີໃຈນຳເນາະ ບຸນວາສະໜາຂອງເພິ່ນ ອັນນີ້ເວົ້າງ່າຍໆກະໄດ້. ນີ້ແຫຼະ ໃສ່ນ້ອງເພິ່ນອະນາໄມເບິດນີ້ ເພື່ອໃຫ້ມັນສະອາດເດ້. ໃສ່ແລ້ວບໍ່ໄດ້ ແບບຊີ້ ກ່ອນນີ້ກໍຢຽບໃຫ້ມັນໝຸ່ນ ນີ້ ນີ້ ມັນພຽງ ພີ່ນ້ອງ. ຕັ້ງເພິ່ນເອົາມາແຕ່ໃສເດເນາະ ຕັ້ງສ້າງບໍ່ ຫຼືວ່າຈັ່ງໃດ? ນັ້ນແຫຼະ ຍັງໄດນີ້ ນີ້ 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 ເອົາມາແນວກວາດຫັ້ນ ນີ້ ນີ້ ເອົາກວາດລົງພຸ້ນ ກ້ອນບລັອກນີ້ເອົາໄປທາງອື່ນໂລດ ເຂົາຊິໄປເຕັງໃດກໍເຕັງເລີຍ. ເອົາໄປເຕັງພຸ້ນກໍເຕັງພຸ້ນຫັ້ນນະ. ຈົນວ່າຍ່າງໄປຍ່າງມາເຕະຫົວດ່ວນເອງເດ້. ນີ້ໄມ້ແປ້ນນະ. ເອົາ ໃຫ້ນ້ອງເພິ່ນອະນາມົງອະນາໄມ ຕ້ອງຈີ້ກ້ອງໃສ່ນຳ ພີ່ນ້ອງເອີຍ ບອກແລ້ວກໍຈີ້ກ້ອງໃສ່ນຳ ມັນບໍ່ຈີ້ກ້ອງບໍ່ໄດ້ ຕ້ອງຈີ້ໃສ່ນຳເລີຍ ໂຕນັ້ນ. ເອົາ ພີ່ນ້ອງ ປະມານນີ້ແຫຼະ ດຽວຊິໃຫ້ນ້ອງເພິ່ນອະນາໄມອີກ ອະນາໄມຖ້າເດ້ ເຖິງແມ່ລາວຊິບໍ່ມາກໍຕ້ອງອະນາໄມ ບໍ່ແມ່ນວ່າແມ່ລາວບໍ່ມາແລ້ວຈະບໍ່ອະນາໄມ ບໍ່ໄດ້ ພີ່ນ້ອງ ຕ້ອງອະນາໄມເບິດ ໃຫ້ມັນກ້ຽງມັນກວ້າງ ໃຫ້ມັນງາມຫັ້ນແຫຼະເນາະ. ເອົາ ປະມານນີ້ເດີພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນພຸ້ນແຫຼະ.